ສະບາຍດີທຸກຄົນ, ຜູ້ໃດເຄີຍເປັນແດ່ ລືມໝາເຂົ້າຕະຫຼອດເລີຍ? ມື້ນີ້ຈະມາພາແກ້ບັນຫາເນາະ ວ່າຕ້ອງເຮັດແບບໃດ. ມື້ນີ້ຈະໜຶ້ງເຂົ້າແບບເລັ່ງດ່ວນເລັ່ງລີບ ເພື່ອຈະມາກິນກັບລາບໄກ່. ເປັນຕາແຊບບໍ່ທຸກຄົນ? ກ່ອນອື່ນເບິດກໍໄປເອົາເຂົ້າສານເຂົ້າໜຽວ, ຈະໃຊ້ຫຼາຍໃຊ້ໜ້ອຍກໍຕາມໃຈເລີຍ. ຕັກມາແລ້ວບໍ່ຕ້ອງເອົາໄປລ້າງເທື່ອ, ເອົານ້ຳໃສ່ໝໍ້ແລ້ວມາຕັ້ງໄຟ, ໃຊ້ໄຟແຮງ, ຕົ້ມໃຫ້ຟົດໆແບບນີ້ ແລ້ວກໍເອົາເຂົ້າທີ່ເຮົາເອົາມານັ້ນ ເອົາມາຖອກລົງໝໍ້ເລີຍ. ປະລິມານເຂົ້າກັບນ້ຳ ໃຫ້ນ້ຳຫຼາຍກວ່າເຂົ້າ, ເພາະວ່າເວລາເຮົາຄົນເຂົ້າສານໄປ ເຂົ້າສານຈະໄຂ່ຂຶ້ນມາ. ຖ້າເຮົາໃສ່ນ້ຳໜ້ອຍເກີນໄປ ຈະເຮັດໃຫ້ເຂົ້າສານຕິດກົ້ນໝໍ້ຫຼາຍ. ຫຼັງຈາກທີ່ເອົາເຂົ້າລົງໄປແລ້ວ ແລ້ວໃຊ້ໄມ້ແບບນີ້ຄົນໆ ແບບໄວໆໜ້ອຍໜຶ່ງ ເພື່ອຈະບໍ່ໃຫ້ເຂົ້າຕິດກົ້ນໝໍ້. ນາງກໍຈະຄົນໄປ ຄົນໄປ ຄົນໄປຈົນກວ່າຈະຄົບ 1 ນາທີ. ຕອນນີ້ຍັງບໍ່ທັນຄົບ 1 ນາທີເທື່ອ ກໍຄົນໄປຕື່ມເນາະ. ເພື່ອບໍ່ເປັນການເສຍເວລາ ນາງຈະເລັ່ງຄວາມໄວຂຶ້ນໄປ. ຫຼັງຈາກທີ່ຄົບ 1 ນາທີແລ້ວ ໃຫ້ມອດໄຟທັນທີ, ແຕ່ວ່າຢ່າຟ້າວປົງອອກຈາກເຕົາເທື່ອ. ນາງຈະຄົນຕື່ມໄປອີກ 1 ນາທີ, ລວມທັງໝົດແລ້ວເປັນ 2 ນາທີ. ຫຼັງຈາກທີ່ຄົບ 2 ນາທີແລ້ວ ນາງຈະປົງອອກມາ, ນາງຈະເປີດນ້ຳເຢັນໆໃສ່ ແລ້ວກໍເອົາໄມ້ຄົນໆແບບນີ້ເລີຍ, ຄົນວົນໄປວົນໄປແບບນີ້ຈົນນ້ຳຖ້ວມເຂົ້າ, ແລ້ວຈະຖອກນ້ຳໂຕຮ້ອນໆນີ້ອອກໄປກ່ອນ. ຫຼັງຈາກທີ່ຖອກນ້ຳອອກໄປເບິດແລ້ວ ແລ້ວກໍຈຶ່ງຕື່ມນ້ຳໃສ່ອີກໃໝ່. ນາງຈະລ້າງເຂົ້າໄປປະມານສີ່ຫ້ານ້ຳ. ສາມນ້ຳທຳອິດນີ້ເຂົ້າຍັງຮ້ອນຢູ່, ບໍ່ສາມາດເອົາມືລົງໄປຈຸ່ມໄດ້. ນາງຈະລ້າງໄປສາມນ້ຳກ່ອນ, ເຂົ້າກໍຈະໄຂ່ຂຶ້ນມາແບບນີ້. ສັງເກດເບິ່ງເຂົ້າທີ່ຄົນໄດ້ 2 ນາທີ, ເມັດເຂົ້າຈະງາມໆ. ຖ້າກາຍ 2 ນາທີໄປ ເມັດເຂົ້າຈະເລະ, ເວລາເຮົາເອົາໄປໜຶ້ງ ມັນຈະເລະເກີນໄປ. ວິທີນີ້ໃຊ້ສຳລັບເຂົ້າທີ່ເປັນເຂົ້າເກົ່າ, ຖ້າຫາກວ່າເຂົ້າໃໝ່ບໍ່ສາມາດເຮັດໄດ້ເນາະ. ຫຼັງຈາກທີ່ລ້າງຮອດຄົບສາມນ້ຳແລ້ວ ນາງຈະໃຊ້ມືແລ້ວບາດນີ້, ເພາະວ່າເຂົ້າຫັ້ນເຢັນໂຕແລ້ວ. ຈະໃຊ້ມືຊາວໆແບບນີ້ ເພື່ອຈະໃຫ້ເມືອກເຂົ້າຫັ້ນອອກໃຫ້ເບິດ, ເວລາໄປໜຶ້ງເຂົ້າຈຶ່ງບໍ່ເລະ ແລ້ວກໍບໍ່ບູດໄວ. ນາງຈະໃຊ້ມືຊາວໆເຂົ້າໄປປະມານສອງນ້ຳ. ຫຼັງຈາກທີ່ຄົບສອງນ້ຳແລ້ວ ນາງກໍຈະເອົາຊຶງມາໃສ່ນ້ຳເພື່ອຈະເອົາໄປຕັ້ງໄຟ, ແລ້ວກໍເອົາຫວດມາທຳຄວາມສະອາດ, ແລ້ວຈຶ່ງເອົາເຂົ້າສານທີ່ເຮົາລ້າງທຳຄວາມສະອາດແລ້ວຫັ້ນລົງໄປ, ແລ້ວເອົາໄປໜຶ້ງຕາມປົກກະຕິເລີຍ. ຮອດ 20 ນາທີແລ້ວກໍມາຊິກເຂົ້າ. ອັນນີ້ຄົບ 20 ນາທີ ໜ້າຕາກໍຈະໄດ້ປະມານນີ້. ຈະເອົາທາງລຸ່ມຂຶ້ນມາທາງເທິງ. ຫຼັງຈາກທີ່ທາງລຸ່ມຂຶ້ນມາທາງເທິງແລ້ວ ໃຫ້ໃຊ້ບ່ວງ ຫຼືວ່າໄມ້ມາເຄ່ຍໆ ຈອມແຫຼມໆຫັ້ນນະອອກກ່ອນ, ເພາະວ່າຂ້າງໃນຫັ້ນຍັງເປັນເມັດເຂົ້າສານຢູ່, ຕ້ອງໄດ້ເຄ່ຍອອກແບບນີ້ ເພື່ອຈະໃຫ້ເຂົ້າສຸກທົ່ວເຖິງ. ຫຼັງຈາກນັ້ນນາງກໍຈະໜຶ້ງໄປປະມານ 15 ນາທີ. ຈະຄົບ 15 ນາທີແລ້ວກໍຈະໄດ້ໜ້າຕາເປັນແບບນີ້ເລີຍ. ປົງອອກມາແລ້ວນາງຈະມາຫວີເຂົ້າ, ຫວີເອົາຄວາມຮ້ອນອອກຈາກເຂົ້າໃຫ້ໝົດເລີຍ. ເມັດເຂົ້າອອກມາງາມໆທຸກຄົນ. ຖ້າຜູ້ໃດມັກຫຼົງມັກລືມໝາເຂົ້າກໍເຮັດວິທີນີ້ເດີ. ເມັດເຂົ້າງາມໆ ຄືເຮົາໝາເຂົ້າເລີຍ, ບໍ່ເລະບໍ່ແຫຼວ, ເມັດເຂົ້າກໍບໍ່ຫັກ. ແຖມຍັງອ່ອນຂ້າມຄືນ, ບໍ່ອຸ່ນກໍສາມາດກິນໄດ້. ຜູ້ໃດຍັງບໍ່ທັນໄດ້ລອງ ລອງເບິ່ງເດີທຸກຄົນ. ຄລິບນີ້ຖ້າຜິດພາດປະການໃດ ຕ້ອງຂໍໂທດຂໍອະໄພ. ຝາກເປັນກຳລັງໃຈໃຫ້ເດີທຸກຄົນ. ຄລິບນີ້ລາແລ້ວ, ສະບາຍດີ.